ສະບາຍດີພີ່ນ້ອງເອີຍ ມາພົບມາພໍ້ກັນຕື່ມ ເລື່ອງສະໝຸນໄພເຮົາເນາະ. ບໍ່ເບື່ອກັນຕິພີ່ນ້ອງເນາະ ເພາະວ່າຂ້າພະເຈົ້າມາເວົ້າກໍເວົ້າເພື່ອຄວາມຮູ້ ເພື່ອສຸຂະພາບຂອງບັນດາ FC ເດ້ພີ່ນ້ອງເອີຍ ຢ່າເບື່ອກັນເດີ. ທ່ຽວນີ້ຈະມາເວົ້າເລື່ອງໄຂ້ຍຸງພີ່ນ້ອງ ໄຂ້ຍຸງລາຍເນາະ ບໍ່ແມ່ນໄຂ້ມາເລເຣຍເດີພີ່ນ້ອງ ໄຂ້ມາເລເຣຍອັນຕ່າງຫາກ ມັນມີສະໝຸນໄພຕ່າງຫາກ ອັນນີ້ແມ່ນໄຂ້ຍຸງລາຍພີ່ນ້ອງ. ອັນນີ້ໃຫ້ພີ່ນ້ອງມານຳເອົາໃບໝາກຂຽບພີ່ນ້ອງນີ້ ໃບໝາກຂຽບເດີ ມັນຍັງຫ່ຽວແລ້ວ ຂ້າພະເຈົ້າເອົາມາແຕ່ວານນີ້ນະ ແລ້ວຫາກໍມາເຮັດຄລິບນີ້ ໃບໝາກຂຽບເນາະ ໝາກຂຽບ ເຮົາກິນນີ້ແຫຼະ ແລ້ວກະຄວາມໄທວ່າໃບນ້ອຍໜ່າເດີພີ່ນ້ອງເດີ ໃບນ້ອຍໜ່າ. ອັນນີ້ເຮົາເອົາຈັກ 10 ໃບເນາະ ເອົາຈັກ 10 ໃບ ຫຼືວ່າ 15 ໃບກໍໄດ້ເນາະ ເວລາທີ່ເຮົາເປັນ ແລ້ວເຮົາມາຍີໆໆໃສ່ນ້ຳ ໃຫ້ຍີເອົາພີ່ນ້ອງ 15 ໃບ ຫຼືວ່າ 10 ໃບຫັ້ນ ໃຫ້ໄດ້ນ້ຳຈ້ອງໜຶ່ງ ໃຫ້ໃສ່ນ້ຳຈ້ອງໜຶ່ງ ແລ້ວມາຍີໆໆ ແລ້ວຕອງເອົາແຕ່ນ້ຳມັນມາກິນພີ່ນ້ອງ. ກິນເຮັດມື້ເຊົ້າຈ້ອງໜຶ່ງ ມື້ແລງຈ້ອງໜຶ່ງ ອັນເປັນໄຂ້ຍຸງນັ້ນດີພີ່ນ້ອງ. ແລ້ວກະຜູ້ໃດທີ່ວ່າກິນໄປແລ້ວປະມານອາທິດໜຶ່ງເນາະ ກິນປະມານອາທິດໜຶ່ງແລ້ວ ຄັນມັນດີແລ້ວຖືວ່າຫາຍຂາດເລີຍພີ່ນ້ອງ ຮອດຄວາມໝາຍມາແລ້ວບໍ່ເປັນຕື່ມ. ແລ້ວຜູ້ໃດທີ່ວ່າຢາກກິນປ້ອງກັນ ພີ່ນ້ອງກໍໄດ້ຄືກັນເນາະ ຢາກກິນປ້ອງກັນວ່າຜູ້ທີ່ມັກເປັນນະ ຮອດຂວບຮອດປີມາແລ້ວມັນເປັນເນາະ ໄຂ້ຍຸງນະພີ່ນ້ອງ ເວລາຮອດຂວບມາແລ້ວມັນເປັນ ຢາກກິນປ້ອງກັນກໍໄດ້ພີ່ນ້ອງ ເຮົາກໍກິນອາທິດໜຶ່ງຈ້ອງໜຶ່ງ ຜູ້ທີ່ຢາກປ້ອງກັນນະເດີ ຮອດເວລາທີ່ວ່າເຮົາ ລະດູການທີ່ວ່າເຮົາມັກເປັນແລ້ວນະ ໃຫ້ກິນເນາະ ອາທິດລະຈອກ ອັນນີ້ກໍດີພີ່ນ້ອງ ລອງເບິ່ງເດີເນາະ ບໍ່ຢາກໃຫ້ເຊື່ອ ແຕ່ຢາກໃຫ້ລອງ ເພາະວ່າຂ້າພະເຈົ້າເວົ້ານີ້ກໍບໍ່ໃຫ້ເຊື່ອ ໃຫ້ລອງເອົາພີ່ນ້ອງ ຈື່ໄວ້ເດີພີ່ນ້ອງ ຄັນຖ້າວ່າກິນປິ່ນປົວຫັ້ນ ໃຫ້ກິນມື້ໜຶ່ງສອງຈອກເນາະ ມື້ໜຶ່ງສອງຈອກ ມື້ເຊົ້າມື້ແລງ ແລ້ວຄັນກິນປ້ອງກັນແທ້ ໃຫ້ກິນອາທິດໜຶ່ງຈອກໜຶ່ງພີ່ນ້ອງ ເຮົາຈະກິນວັນຫຍັງກໍໄດ້ເນາະ ຄັນສົມມຸດວ່າເຮົາກິນວັນຈັນຊີ້ ກໍວັນຈັນໜ້າແລ້ວເຮົາຈຶ່ງກິນຕື່ມເນາະ ກິນມື້ເຊົ້າກໍໄດ້ ມື້ແລງກໍໄດ້ ເອົາລອງໄປເຮັດເດີພີ່ນ້ອງເດີ ລູກຫຼານຜູ້ໃດມັກເປັນເນາະ ຮອດລະດູມາແລ້ວມັກເປັນເນາະ ອັນໄຂ້ຍຸງຫັ້ນນະ ມັນກໍຄືໄຂ້ຫວັດນີ້ແຫຼະເນາະ ຮອດຍາມມາແລ້ວເປັນ ຜູ້ທີ່ເຄີຍເປັນນະພີ່ນ້ອງ ແລ້ວໄປລອງເບິ່ງເນາະ ບໍ່ຖ້າໄປໃສ່ອັນນ້ຳກົງນ້ຳເກືອ ບໍ່ຖ້າໄປໃສ່ນັ້ນດອກພີ່ນ້ອງເອີຍ ນຳສູດສະໝຸນໄພທຳມະຊາດນີ້ດີກວ່າເນາະ ແລ້ວກໍບໍ່ມີສານຕົກຄ້າງໃນຮ່າງກາຍເຮົາອີກເນາະ ແລ້ວກໍກິນນ້ຳໝາກພ້າວຫັ້ນໃສ່ພີ່ນ້ອງ ນ້ຳໝາກພ້າວກໍມີຜົນດີເນາະ. ເອົາ ຂໍໃຫ້ຊ່ວງໃຫ້ຫາຍໝົດທຸກຄົນເດີພີ່ນ້ອງເດີ ເລື່ອງພະຍາດບາດເຍົາເນາະ ນຳມາບອກມາກ່າວໝົດທຸກຢ່າງທຸກອັນແຫຼະພີ່ນ້ອງເອີຍ ຂ້າພະເຈົ້າຄົ້ນຄວ້າສຶກສາຮຽນຮູ້ອັນໃດມາກໍມາບອກມາກ່າວໃຫ້ພີ່ໃຫ້ນ້ອງໄດ້ຮູ້ໄດ້ລອງນຳກັນໝົດ ໃຫ້ຊ່ວງຫາຍຂາຍດີນຳກັນໝົດເນາະ ສຸຂະພາບທີ່ແຂງແຮງນີ້ມັນເປັນລາບອັນປະເສີດເດ້ພີ່ນ້ອງເອີຍ ເງິນຄຳເປັນທົ່ງເປັນໄຖ່ກໍບໍ່ສຳຄັນທໍ່ສຸຂະພາບຮ່າງກາຍຂອງເຮົາດອກເນາະ. ເອົາ ຄັນມີປະໂຫຍດກໍກົດໄລກົດແຊເພື່ອເປັນກຳລັງໃຈໃຫ້ຂ້າພະເຈົ້າແດ່ເດີພີ່ນ້ອງເດີ ຢ່າແລ້ງນ້ຳໃຈເນາະ ຂອບໃຈຫຼາຍໆພີ່ນ້ອງ.